ສະບາຍດີ ພໍ່ແມ່ພີ່ນ້ອງ ເພື່ອນໆ ຊາວເຟສ ຊາວຢູທູບ ເບິດສູ່ຄູ່ສູ່ຄົນເນາະ. ມາມື້ນີ້ພໍ້ກັນອີກແລ້ວກັບບ່າວເພັດຄືເກົ່າເນາະພີ່ນ້ອງ. ຕອນນີ້ບ່າວເພັດເອງກໍຍັງຢູ່ສວນເນາະ ໄປຈອບເບິ່ງສວນເນາະ ແຕ່ວ່າຫຍ້າມັນຂຶ້ນຄືນແລ້ວ ແຕ່ຫຼັງຈາກບ່າວເພັດຕັດຫຍ້າໄດ້ສັກພັກໜຶ່ງແລ້ວເນາະພີ່ນ້ອງ. ແຕ່ມື້ນີ້ໂອກາດດີໆ ບັນຍາກາດດີ ແລ້ວກະແດດອອກມາ ກໍເລີຍບ່າວເພັດກະ ມາ ມື້ນີ້ພົບພໍ້ກັນອີກແລ້ວກັບບ່າວເພັດເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວເພັດມາຈອບເບິ່ງສວນ ແລ້ວກະຮົກແລ້ວ ແຕ່ບ່າວເພັດຕັດສຸດກ່ອນ ມັນເຂົ້າເດືອນ ເດືອນປາຍແລ້ວນີ້. ຫຍ້າສວນກໍຮົກຄືນເລີຍບັດນີ້. ໂອ້ຍ ບໍ່ມີເງິນຊິຊື້ຢາມານີ້ ວ່າຊິສີດຢາ ບໍ່ມີເວລາເລີຍພີ່ນ້ອງເອີຍ. ມື້ນີ້ມາຈອບເບິ່ງຊື່ໆ ພີ່ນ້ອງ ສວນບ່າວເພັດນີ້ ກາເຟກໍບໍ່ງາມເນາະ. ກາເຟນີ້ຂີ້ຮ້າຍ ຂີ້ຮ້າຍກາເຟ. ໂອ້ຍ ພໍດີໄດ້ຄັນສີດຢາສ່ຳນີ້ພີ່ນ້ອງ ໃນສວນກາເຟ ເພາະວ່າຕັດແລ້ວມັນກໍບໍ່ຮົກເດ້ ຄັນສີດຫຍ້າພໍດີເລີຍ ສີດຢາຂ້າຫຍ້າ. ຊິເລີ່ມຂຶ້ນອີກແລ້ວນີ້ ນັບແຕ່ຕັດມັນ. ໂອ້ຍເນາະ ເຫັນບໍ່ນີ້ ຕາຍກໍຕາຍ ໂຕບໍ່ຕາຍແລ້ວກໍຍືນ. ກາເຟເບື້ອງນີ້ນີ້ກໍໄຄແດ່ ເບື້ອງເກົ່າ ເປັນກາເຟເກົ່າແລ້ວ. ຄັນໄດ້ສີດຢາມັນອີກ ໂອ້ ຮົກຕື່ມເລີຍ ນັບແຕ່ຕັດຫຍ້າສຸດກ່ອນ. ກາເຟກໍບໍ່ງາມແດ່ ກາເຟນີ້ເນາະ. ແຕ່ບ່າວເພັດກໍເລາະເບິ່ງກ່ອນພີ່ນ້ອງເອີຍ ຕາມນີ້ ຂ້າງນີ້ ຕາມໂຕບ່າວເພັດປູກເອງແຕ່ກ່ອນ ມັນບໍ່ຂຶ້ນເດ້ ມັນກໍຊິຕາຍເດ້. ຈັກແນວໃດ ຄົນອື່ນກໍມາເຮັດ ຄົນອື່ນກໍຮັກສາ. ມີເພຍລົງອີກແຫຼະ ຈັກແນວໃດ. ມັນກໍລົກຫຍ້າມັນ ພໍໄດ້ບາຍແລ້ວກໍລົກເລີຍພີ່ນ້ອງ. ກາເຟເຂົາປູກຕາມຫຼັງຍັງຂຶ້ນກ່ອນແຫຼະ. ເບິ່ງບັນຍາກາດ ແດດດີເດ້ຕອນນີ້ເນາະພີ່ນ້ອງເອີຍ. ພຸ້ນ ຮອດລຸ່ມພຸ້ນ ບ່າວເພັດກໍໄປເບິ່ງກາເຟ ຮົກຄືນອີກແລ້ວ ຮົກຕື່ມອີກແຫຼະ ຫຍ້ານີ້. ຄັນໄດ້ຫວັດອີກ ບາງທີກໍຊິບໍ່ຮົກເລີຍ ຄັນວ່າສີດຢາກໍຊິບໍ່ຮົກອີກແຫຼະ. ຖ້າເບິ່ງກ່ອນພີ່ນ້ອງ ກ່ອນຊິກ່ຽວເຂົ້າ ສີດຢາຈັກສາມສີ່ມື້ກ່ອນພີ່ນ້ອງ ແຖວນີ້. ກາບສະບາຍດີ ພໍ່ແມ່ພີ່ນ້ອງ ເພື່ອນໆ ຊາວເຟສ ຊາວຢູທູບ ເບິດສູ່ຄູ່ສູ່ຄົນເນາະ. ມາມື້ນີ້ພົບພໍ້ກັນແລ້ວກັບບ່າວເພັດຄືເກົ່າເນາະພີ່ນ້ອງ. ແຕ່ວ່າບ່າວເພັດເອງກະຍັງ ຕອນນີ້ຍັງຢູ່ສວນຢູ່ພີ່ນ້ອງເອີຍ. ໄປຈອບເບິ່ງສວນ ຫຍ້າຮົກຄືເກົ່າພີ່ນ້ອງ ຕັດແລ້ວກໍຮົກຄືເກົ່າເນາະ. ເພາະວ່າຕອນນີ້ບ່າວເພັດເອງກໍບໍ່ມີຢາຊິສີດຫຍ້າເນາະ ແຕ່ຄົນອື່ນເຂົາມີ ບ່າວເພັດບໍ່ມີເນາະ. ແຕ່ວ່າເບິ່ງກ່ອນວ່າຈັກໜ້ອຍກ່ຽວເຂົ້າ ຢ້ານແຮງຊິຂຶ້ນສູງກວ່ານີ້ແຫຼະຈັກໜ້ອຍພີ່ນ້ອງ. ແຕ່ຕອນນີ້ນີ້ບ່າວເພັດເອງກະເບິ່ງສວນກາເຟເນາະ ເບິ່ງກົກກາເຟ ແຕ່ວ່າບໍ່ໄດ້ງາມປານໃດເນາະ ຄືສວນຄົນອື່ນ ແຕ່ວ່າບ່າວເພັດເອງກະພູມໃຈທີ່ໄດ້ເຮັດ ລອງເຮັດໃນປີນີ້ພີ່ນ້ອງ. ບ່າວເພັດກະເລີ່ມເຮັດຄືເຂົາ ຈັກຊິໄດ້ເກີດຢູ່ບໍ່ ແຕ່ວ່າຂໍອັນນັ້ນແຫຼະພີ່ນ້ອງເອີຍ ຂໍໃຫ້ມີກຳລັງໃຈແຫຼະທີ່ໄດ້ເຮັດນີ້. ພຸ້ນ ເບິ່ງລຸ່ມພີ່ນ້ອງເອີຍ ເຟກໍຂຶ້ນຢູ່ ຫາກແຕ່ວ່າມັນບໍ່ງາມປານໃດພີ່ນ້ອງ. ແຕ່ບ່າວເພັດເອງກໍເຮັດຢູ່ນີ້ແຫຼະ. ເອົາ ມາພາກັນໄປເບິ່ງກ່ອນເດີພີ່ນ້ອງເດີ. ດຽວໄປເບິ່ງສວນກາເຟຫັ້ນແຕ່ລຸ່ມ. ບັນຍາກາດນີ້ພີ່ນ້ອງ ແດດມື້ນີ້ ແດດດີຕອນນີ້ ບັນຍາກາດຕອນນີ້ພີ່ນ້ອງເອີຍ. ຕອນນີ້ບ່າວເພັດເອງຍັງຢູ່ລຸ່ມພຸ້ນນະ ລຸ່ມເມືອງສວນ ບ່ອນແປນໆນະພີ່ນ້ອງ. ແລ້ວກໍບ່າວເພັດກະ ສວນກາເຟ ກົກກາເຟມັນບໍ່ອັນນັ້ນພີ່ນ້ອງເອີຍ ມັນບໍ່ງາມ ຈັ່ງຊີ້ນີ້ແຫຼະ. ແຕ່ບ່າວເພັດເອງກະ ມື້ໜ້າກໍຊິໄດ້ສີດຢາພີ່ນ້ອງ. ສວນກາເຟເຂົາຕົວນີ້ ແລ້ວກະບ່າວເພັດເອງກະຍ່າງເລາະສວນກາເຟໄປ ແລ້ວຂຶ້ນມານີ້ເປັນກາເຟບ່າວເພັດເອງແຫຼະ. ໂອ້ຍເນາະ ນີ້ແຫຼະ ຊິກັບເມືອແລ້ວບັດນີ້ພີ່ນ້ອງເອີຍ. ເບິ່ງກາເຟກະຄືບໍ່ເປັນຕາເບິ່ງແຫຼະ. ເຮັດຈັ່ງໃດໃຫ້ປູກແລ້ວກໍຕ້ອງເບິ່ງນະພີ່ນ້ອງ. ເອົ້າ ພີ່ນ້ອງ ຕາມນີ້ແຫຼະພີ່ນ້ອງເອີຍ. ຢ່າລືມຝາກກົດໄລກົດແຊບ່າວເພັດນີ້ເດີ ຕິດຕາມມາແດ່ ບໍ່ໄດ້ເຫັນຄລິບໃໝ່ໆຂອງບ່າວເພັດເນາະ. ບັນຍາກາດຕອນນີ້ຮ້ອນຫຼາຍພີ່ນ້ອງເອີຍ ມັນຮ້ອນແລ້ວ. ແລ້ວກໍບ່າວເພັດເອງກະເບິ່ງຕາມສະພາບນີ້ແຫຼະ. ໂອ້ ມັນຮົກບ່ອນກົກນີ້ນະພີ່ນ້ອງ. ຮົກຫຼາຍບ່ອນກົກນີ້. ນີ້ແຫຼະ ມັນບໍ່ຂຶ້ນນີ້ ຫຍ້າຂຶ້ນກ່ອນນີ້ ກົກບໍ່ງາມນີ້. ແລ້ວກໍມີຖືກຕັດແດ່. ຫຍັງນີ້ກັດ ກິລໍເລີຍກັດ. ວ້າວ ກັດດັນແທ້.